ອົງການປົກຄອງນະຄອນຫຼວງວຽງຈັນ ແລະ ເມືອງສີໂຄດຕະບອງ ສ້າງຂະບວນການອອກແຮງງານລວມເກັບມ້ຽນຂີ້ເຫຍື້ອຢູ່ເສັ້ນທາງສາຍຫຼັກ ເພື່ອເຮັດໃຫ້ຕົວເມືອງມີຄວາມສະອາດສວຍງາມ ແລະ ເປັນລະບຽບຮຽບຮ້ອຍ. ໃນຕອນເຊົ້າຂອງວັນທີ 9 ພຶດສະພາຜ່ານມາ, ເມືອງສີໂຄດຕະບອງໄດ້ສົມທົບກັບຄະນະພັກອົງການປົກຄອງນະຄອນຫຼວງວຽງຈັນ ແລະ ບັນດາຂະແໜງການຕ່າງໆທົ່ວເມືອງ ສ້າງຂະບວນການອອກແຮງງານລວມເກັບມ້ຽນຂີ້ເຫຍື້ອຢູ່ຕາມເສັ້ນທາງສາຍຫຼັກ ເພື່ອເຮັດໃຫ້ຕົວເມືອງມີຄວາມສະອາດສວຍງາມ ແລະ ເປັນລະບຽບຮຽບຮ້ອຍ, ໂດຍການເຂົ້າຮ່ວມຂອງທ່ານ ສິລິລາດ ທົງສິນທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ. ໃນໂອກາດນີ້, ທ່ານ ບຸນມີ ໄຊຍະວົງ ປະທານຄະນະກຳມະການປົກຄອງເມືອງສີໂຄດຕະບອງ ໄດ້ລາຍງານວ່າ, ປັດຈຸບັນສະພາບການຖິ້ມຂີ້ເຫຍື້ອຊະຊາຍຍັງເປັນບັນຫາທີ່ທ້າທາຍ, ໂດຍສະເພາະຢູ່ເສັ້ນທາງເບຕົງຕັດໃໝ່ ເຂດໜອງບຶກ ຫາໜອງບົວທອງເໜືອ. ຈາກການລົງສຳຫຼວດຕົວຈິງ ພົບເຫັນຈຸດທີ່ປະຊາຊົນລັກຖິ້ມຂີ້ເຫຍື້ອຊະຊາຍຄື ເສັ້ນທາງດົງນາທອງ, ໜອງພະຍາ, ວົງວຽນບໍລິສັດພົງຊັບທະວີ, ພົບເຫັນຈຸດທີ່ມີການລັກຖິ້ມຂີ້ເຫຍື້ອເຖິງຫ້າຈຸດ, ເສັ້ນທາງແຕ່ວົງວຽນບໍລິສັດພົງຊັບທະວີ, ໜອງພະຍາ, ດົງໂດກ, ພົບຈຸດຖິ້ມຂີ້ເຫຍື້ອສອງຈຸດໃຫຍ່. ຂີ້ເຫຍື້ອສ່ວນຫຼາຍທີ່ພົບເຫັນແມ່ນຂີ້ເຫຍື້ອຈາກຄົວເຮືອນ, ເສດວັດສະດຸກໍ່ສ້າງ ແລະ ສິ່ງເສດເຫຼືອອື່ນໆ. ຈັ່ງຊັ້ນລະ ມື້ນີ້ນີ້ລະ ທາງເມືອງສີໂຄດຕະບອງພວກເຮົາກໍໄດ້ສົມທົບທາງເນາະ ຄະນະພັກອົງການປົກຄອງນະຄອນຫຼວງວຽງຈັນ, ບັນດາຂະແໜງການທົ່ວເມືອງສີໂຄດຕະບອງ ໄດ້ສ້າງຂະບວນການ ເພື່ອມາກຳຈັດ ແລະ ມ້ຽນຂີ້ເຫຍື້ອເນາະ ຢູ່ໃນເສັ້ນທາງສາຍຫຼັກ ຢູ່ໃນເມືອງສີໂຄດຕະບອງຂອງເຮົານີ້. ຈັ່ງຊັ້ນ ຜ່ານການສຳຫຼວດຈຸດທີ່ປະຊາຊົນເນາະ ຖິ້ມຂີ້ເຫຍື້ອຊະຊາຍຢູ່ໃນເສັ້ນທາງດັ່ງກ່າວນີ້ ຖືວ່າໂດຍສະເພາະເສັ້ນທາງດົງນາທອງຫາໜອງພະຍານີ້ ຖືວ່າຫາວົງວຽນພົງຊັບນີ້ມີຢູ່ຫ້າຈຸດເນາະ ທີ່ວ່າມີປະຊາຊົນຖິ້ມຂີ້ເຫຍື້ອລົງ ແລ້ວກະແຕ່ວົງວຽນພົງຊັບໄປຫາເສັ້ນທາງໜອງພະຍາດົງໂດກຫັ້ນເນາະ ຖືວ່າມີຢູ່ສອງຈຸດໃຫຍ່ເນາະ. ຈັ່ງຊັ້ນລະ ມື້ນີ້ນີ້ລະ ພວກເຮົາກໍໄດ້ເຕົ້າໂຮມເອົາກຳລັງພະນັກງານ ໂດຍສະເພາະກັບທາງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ໄດ້ນຳເອົາກຳລັງທາງນະຄອນຫຼວງ ແລ້ວກໍສົມທົບກັບເມືອງພວກເຮົາໄດ້ມາແກ້ໄຂເນາະ ກອງຂີ້ເຫຍື້ອຢູ່ໃນຈຳນວນຈຸດທີ່ສະເໜີໄປນັ້ນເນາະ. ແລະ ການແກ້ໄຂດັ່ງກ່າວນີ້ກໍເປັນພຽງແຕ່ການແກ້ໄຂໃນເບື້ອງຕົ້ນ ເພາະວ່າໃຊ້ກຳລັງແຮງງານຄົນພວກເຮົາກໍຖືວ່າກໍບໍ່ສາມາດຈະແກ້ໄຂໄດ້ເບິດເນາະ. ເພາະເນື່ອງຈາກວ່າຂີ້ເຫຍື້ອດັ່ງກ່າວມັນເປັນຂີ້ເຫຍື້ອເນາະ ຄົວເຮືອນ, ຂີ້ເຫຍື້ອເສດກໍ່ສ້າງ ແລ້ວກະວັດສະດຸອື່ນໆເນາະ ທີ່ປະຊາຊົນໄດ້ມາຖິ້ມໃສ່ເສັ້ນທາງດັ່ງກ່າວນີ້ເນາະ. ຈັ່ງຊັ້ນ ໃນຕໍ່ໜ້ານີ້ ເພື່ອແກ້ໄຂບັນຫາດັ່ງກ່າວນີ້ເນາະ ພວກເຮົາກໍຂໍຮຽກຮ້ອງເນາະ ມາຍັງພໍ່ແມ່ປະຊາຊົນຊາວເມືອງສີໂຄດຕະບອງ ກໍຄືຊາວນະຄອນຫຼວງວຽງຈັນທີ່ໄດ້ເນາະ ນຳໃຊ້ເສັ້ນທາງດັ່ງກ່າວນີ້ ກໍໃຫ້ເປັນຫູເປັນຕາເບິ່ງເນາະ ກ່ຽວກັບປະຊາຊົນເນາະ ຫຼືວ່າກຸ່ມຄົນບໍ່ດີທີ່ລັກເອົາຂີ້ເຫຍື້ອຂອງຕົນເອງມາຖິ້ມຊະຊາຍຕາມຖະໜົນຫົນທາງນີ້. ອັນນີ້ກໍສ້າງພາບພົດຄວາມບໍ່ຈົບງາມໃຫ້ແກ່ນະຄອນຫຼວງວຽງຈັນເນາະ. ອັນນີ້ກໍຂໍຮຽກຮ້ອງນຳພໍ່ແມ່ປະຊາຊົນ ຈົ່ງເປັນຫູເປັນຕານຳກັນເນາະ ເຫັນກໍແມ່ນສາມາດລາຍງານເນາະ ຕໍ່ເຈົ້າໜ້າທີ່ຂອງພວກເຮົາເນາະ. ການແນ່ນອນ ການລາຍງານພວກເຮົາກໍຈະ ຖືວ່າຈະຮັກສາຫັ້ນແຫຼະເນາະ ຖືວ່າບໍ່ໃຫ້ມີຜົນກະທົບຕໍ່ເນາະ ປະຊາຊົນພວກເຮົາຜູ້ທີ່ມີຈຸດປະສົງຫວັງດີແຫຼະເນາະ ເພື່ອແກ້ໄຂບັນຫາດັ່ງກ່າວນີ້. ໂອກາດນີ້ ທ່ານປະທານຄະນະກຳມະການປົກຄອງເມືອງຍັງໄດ້ເນັ້ນໜັກ ແລະ ຮຽກຮ້ອງມາຍັງພໍ່ແມ່ປະຊາຊົນທຸກຊັ້ນຄົນ ໃຫ້ຍຸຕິການຖິ້ມຂີ້ເຫຍື້ອຊະຊາຍ, ຂໍໃຫ້ມີສະຕິໃນການຄຸ້ມຄອງຂີ້ເຫຍື້ອຂອງຕົນເອງ ແລະ ລໍຖ້າໃຫ້ລົດເກັບຂີ້ເຫຍື້ອມາເກັບມ້ຽນຕາມກຳນົດເວລາ. ພ້ອມນີ້ກໍຂໍໃຫ້ຊ່ວຍເປັນຫູເປັນຕາ ຖ້າຫາກພົບເຫັນບຸກຄົນ ຫຼື ກຸ່ມຄົນທີ່ລັກລອບນຳຂີ້ເຫຍື້ອມາຖິ້ມຊະຊາຍຕາມເສັ້ນທາງ, ຂໍໃຫ້ລາຍງານຕໍ່ເຈົ້າໜ້າທີ່ທັນທີ ເພື່ອດຳເນີນມາດຕະການຕາມລະບຽບກົດໝາຍ.